ກົມສິ່ງແວດລ້ອມແຈ້ງເຕືອນມົນລະພິດທາງອາກາດ ໝອກຄວັນ PM2.5 ໄດ້ປົກຫຸ້ມທົ່ວປະເທດ, ຫຼີກລ່ຽງກິດຈະກຳກາງແຈ້ງ. ປັດຈຸບັນ, ສະພາບມົນລະພິດທາງອາກາດ ໝອກຄວັນ ໄດ້ປົກຫຸ້ມໃນຂອບເຂດທົ່ວປະເທດ ເນື່ອງຈາກສະພາບອາກາດແຫ້ງ ແລະ ເກີດມີຈຸດຄວາມຮ້ອນຢູ່ຫຼາຍແຫ່ງ ນັບແຕ່ວັນທີ 9 ຫາ 12 ເມສາ 2026 ຄື ໃນວັນທີ 9 ເມສາ ມີທັງໝົດ 1,161 ຈຸດ, ວັນທີ 10 ເມສາ ມີທັງໝົດ 2,288 ຈຸດ ແລະ ໃນວັນທີ 12 ເມສາ ມີທັງໝົດ 1,021 ຈຸດ, ເຊິ່ງສ່ວນໃຫຍ່ເກີດຈາກການຈູດໃນພື້ນທີ່ກະສິກຳຂອງປະຊາຊົນ ທີ່ຍັງບໍ່ທັນຕັດອອກຈາກທີ່ດິນປ່າໄມ້ ຕາມຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້ ສະບັບເລກທີ 20/ນຍ ລົງວັນທີ 5 ພະຈິກ 2024 ແລະ ການຈູດຫຍ້າຢູ່ຕາມແຄມທາງ. ສຳລັບນະຄອນຫຼວງວຽງຈັນ, ປັດຈຸບັນເນື່ອງຈາກສະພາບໄຟໄໝ້ລາມປ່າ ຍັງສືບຕໍ່ເກີດຂຶ້ນຢູ່ຫຼາຍພື້ນທີ່ເຂດສາມປະເພດປ່າຂອງບັນດາແຂວງອ້ອມຂ້າງຕິດກັບນະຄອນຫຼວງວຽງຈັນ, ໂດຍສະເພາະປ່າສະຫງວນແຫ່ງຊາດພູພະນັງ, ພູເຂົາຄວາຍ. ເຊິ່ງເນື້ອທີ່ຄວາມເສຍຫາຍປ່າສະຫງວນແຫ່ງຊາດພູພະນັງ ປະເມີນຮອດວັນທີ 11 ເມສາ 2026 ປະມານ 220 ຫາ 250 ເຮັກຕາ, ຈຶ່ງເປັນສາເຫດເກີດມີຝຸ່ນລະອອງຂະໜາດນ້ອຍ PM2.5 ປົກຄຸມ, ສົມທົບກັບມົນລະພິດໝອກຄວັນຂ້າມຜ່ານຊາຍແດນທີ່ພັດມາຕາມທິດທາງລົມ, ເຊິ່ງໄດ້ຮັບອິດທິພົນຈາກລົມມໍລະສຸມຕາເວັນອອກສຽງໃຕ້ ກາງເດືອນກຸມພາເປັນຕົ້ນມາ, ເປັນຕົວຂັບເຄື່ອນຫຼັກຂອງການເຄື່ອນທີ່ຂອງຝຸ່ນລະອອງຂະໜາດນ້ອຍກວ່າ 2.5 ໄມຄຣອນ ຫຼື PM2.5 ຂ້າມຊາຍແດນເຂົ້າສູ່ປະເທດລາວ, ພາໃຫ້ເກີດປາກົດການໝອກແຫ້ງ ແລະ ທ້ອງຟ້າມືດມົວຢູ່ນະຄອນຫຼວງວຽງຈັນ. ຕໍ່ສະພາບດັ່ງກ່າວ, ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ສືບຕໍ່ລົງສົມທົບກັບອົງການປົກຄອງນະຄອນຫຼວງວຽງຈັນ ແລະ ກະຊວງປ້ອງກັນປະເທດ ນຳໃຊ້ຍົນເພື່ອດັບໄຟ ສົມທົບກັບກຳລັງຄົນຈາກຫຼາຍພາກສ່ວນ ແຕ່ລະມື້ປະມານ 200 ຄົນ ເພື່ອສະກັດກັ້ນໄຟລາມປ່າ. ພ້ອມນັ້ນ ກໍກະກຽມແຈກຢາຍໜ້າກາກອະນາໄມ ຜ້າອັດປາກດັງ N95 ໃຫ້ແກ່ປະຊາຊົນໃນບາງຈຸດຕາມເຂດສາທາລະນະ. ອີງຕາມຂໍ້ມູນຈາກສະຖານີວັດແທກຄຸນນະພາບອາກາດ ໃນຂອບເຂດທົ່ວປະເທດເວລາ 7 ໂມງເຊົ້າ ເຫັນວ່າມີຄ່າຝຸ່ນ PM2.5 ເກີນມາດຕະຖານສິ່ງແວດລ້ອມແຫ່ງຊາດໄດ້ກຳນົດໄວ້ 50 ໄມຄຣອນຕໍ່ແມັດກ້ອນຕໍ່ 24 ຊົ່ວໂມງ ມີຄື ສຳລັບເຂດພາກເໜືອມີຄ່າ PM2.5 68 ຫາ 210 ໄມຄຣອນຕໍ່ແມັດກ້ອນ, ເຂດພາກກາງຄ່າ PM2.5 51 ຫາ 71 ໄມຄຣອນຕໍ່ແມັດກ້ອນ, ນະຄອນຫຼວງວຽງຈັນມີຄ່າ PM2.5 85 ຫາ 95 ໄມຄຣອນຕໍ່ແມັດກ້ອນ, ພາກໃຕ້ມີຄ່າ PM2.5 73 ໄມຄຣອນຕໍ່ແມັດກ້ອນ. ແຕ່ມາຮອດເວລາ 15 ໂມງ 00 ທັງສາມເຂດດັ່ງກ່າວມີຄ່າ PM2.5 ເພີ່ມຂຶ້ນຫຼາຍ, ໂດຍສະເພາະໃນແຂວງຫຼວງພະບາງ ຄ່າ PM2.5 ເພີ່ມຂຶ້ນຈາກ 218 ໄມຄຣອນຕໍ່ແມັດກ້ອນ ເປັນ 328 ໄມຄຣອນຕໍ່ແມັດກ້ອນ ແລະ ໃນນະຄອນຫຼວງວຽງຈັນ ຄ່າ PM2.5 ເພີ່ມຂຶ້ນຈາກ 91 ໄມຄຣອນຕໍ່ແມັດກ້ອນ ເປັນ 170 ໄມຄຣອນຕໍ່ແມັດກ້ອນ, ເຊິ່ງຄ່າວັດແທກ PM2.5 ສະເລ່ຍພາຍໃນ 24 ຊົ່ວໂມງ ເຖິງ 15 ໂມງ ມີລາຍລະອຽດດັ່ງລຸ່ມນີ້. ພາກເໜືອ ເມືອງຫຼວງນ້ຳທາ ແຂວງຫຼວງນ້ຳທາ, ເມືອງຫ້ວຍຊາຍ ແຂວງບໍ່ແກ້ວ, ເມືອງໄຊ ແຂວງອຸດົມໄຊ, ນະຄອນຫຼວງພະບາງ ແຂວງຫຼວງພະບາງ ຄ່າຝຸ່ນ PM 89 ຫາ 328 ໄມຄຣອນຕໍ່ແມັດກ້ອນ, ເລີ່ມມີຜົນກະທົບຕໍ່ຄົນປ່ວຍ ຫຼື ຮ່າງກາຍອ່ອນເພຍ ຫາມີຜົນກະທົບສູງຕໍ່ສຸຂະພາບ. ພາກກາງ ນະຄອນໄກສອນ ແຂວງສະຫວັນນະເຂດ, ເມືອງທ່າແຂກ ແຂວງຄຳມ່ວນ 60 ຫາ 80 ໄມຄຣອນຕໍ່ແມັດກ້ອນ, ເລີ່ມມີຜົນກະທົບຕໍ່ຄົນປ່ວຍ ຫຼື ຮ່າງກາຍອ່ອນເພຍ. ນະຄອນຫຼວງວຽງຈັນ, ເມືອງສີສັດຕະນາກ, ເມືອງຈັນທະບູລີ 170 ໄມຄຣອນຕໍ່ແມັດກ້ອນ, ມີຜົນກະທົບປານກາງຕໍ່ສຸຂະພາບ. ພາກໃຕ້ ນະຄອນປາກເຊ ແຂວງຈຳປາສັກ 85 ໄມຄຣອນຕໍ່ແມັດກ້ອນ, ເລີ່ມມີຜົນກະທົບຕໍ່ຄົນປ່ວຍ ຫຼື ຮ່າງກາຍອ່ອນເພຍ. ມາດຕະການປ້ອງກັນ. ໜຶ່ງ, ການປ້ອງກັນສຸຂະພາບ ຂໍໃຫ້ພໍ່ແມ່ປະຊາຊົນ, ໂດຍສະເພາະກຸ່ມທີ່ມີຄວາມສ່ຽງ, ເດັກນ້ອຍ, ຜູ້ສູງອາຍຸ ແລະ ຜູ້ມີໂລກປະຈຳຕົວ, ຫຼີກລ່ຽງການເຮັດກິດຈະກຳກາງແຈ້ງ, ໂດຍສະເພາະແມ່ນເຂດທີ່ເລີ່ມມີຜົນກະທົບຕໍ່ຄົນປ່ວຍ ຫຼື ຮ່າງກາຍອ່ອນເພຍຂຶ້ນໄປ. ຫາກມີຄວາມຈຳເປັນ, ຄວນໃສ່ໜ້າກາກອະນາໄມ, ຜ້າອັດປາກອັດດັງ ຕາມມາດຕະຖານ N95 ຕະຫຼອດເວລາ. ສອງ, ຍຸຕິການຈູດທຸກປະເພດ. ໃຫ້ທຸກພາກສ່ວນ ທັງສູນກາງ ແລະ ທ້ອງຖິ່ນ ເຂັ້ມງວດໃນການຍຸຕິການຈູດຂີ້ເຫຍື້ອແບບຊະຊາຍ ແລະ ຈູດສິ່ງເສດເຫຼືອຈາກກະສິກຳຢ່າງເດັດຂາດ ເພື່ອບໍ່ໃຫ້ປະລິມານໝອກຄວັນພາຍໃນປະເທດເພີ່ມຂຶ້ນ. ສາມ, ການຕິດຕາມຂໍ້ມູນ ໃຫ້ຕິດຕາມລາຍງານຄຸນນະພາບອາກາດຢ່າງໃກ້ຊິດຜ່ານເຟສບຸກຂ່າວສານກະສິກຳ. ດັ່ງນັ້ນ, ຈຶ່ງແຈ້ງເຕືອນມາຍັງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ທຸກພາກສ່ວນໃນຂອບເຂດທົ່ວປະເທດເພື່ອຊາບ ແລະ ປ້ອງກັນສຸຂະພາບຂອງຕົນເອງດ້ວຍ.